ໂອ້ ຢູ່ດີໆກໍຫັກບາດນີ້. ໂອ້ຍ ຍັງບໍ່ທັນໄດ້ກິນໝາກສຸກຊ້ຳເນາະ ລົງກ່ອນແລ້ວ. ໂອ້ຍ ຍັງໄດ້ນະ ຢູ່ດີໆກໍລົງນີ້ເນາະ. ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງ. ມາຕໍ່ກັນມື້ທີສອງເນາະພີ່ນ້ອງເອີຍ. ທາງອ້າຍຊ່າງເພິ່ນກະຍັງກົບໄມ້ກົບຕອກຢູ່ເນາະ ຍັງບໍ່ທັນແລ້ວພີ່ນ້ອງເອີຍ. ໜ້າຈະເປັນມື້ອື່ນ ອາດຈະແລ້ວເນາະອ້າຍເນາະ. ມື້ອື່ນກໍໜ້າຈະໄດ້ບາກເສົາພີ່ນ້ອງ. ແຕ່ບໍ່ຮູ້ວ່າທາງນ້ອງພອນ ນ້ອງດຳເພິ່ນໄປທາງໃດເນາະພີ່ນ້ອງເອີຍ. ແຕ່ວ່າຈະບໍ່ໄດ້ກົບມື້ອື່ນ ບໍ່ໄດ້ກົບ ຊິໄດ້ຕັດເສົາເດ້. ສຳບາຍດີເດີອ້າຍເດີ. ໂທ້ເນາະ ອັນນີ້ຍັງບໍ່ທັນແລ້ວເນາະ ອັນນີ້ເນາະ. ເຮົາຈະໄດ້ກົບເປັນໄດ້ຕົວໜຶ່ງ ເຮົາເຮັດຕົວສອງ ເດີໄມ້ເປັນໄມ້ຮອດມັນ. ໃຊ່ດອກ ມີກົບສອງໂຕໄວຢູ່ລະ. ຊ່ອຍກັນເຮັດຄາວດຽວ. ກິນເຂົ້າກິນນ້ຳແລ້ວບໍ່ອ້າຍ? ແມ່ນໆ ກິນແລ້ວເນາະ. ກິນເຂົ້າແລ້ວກໍລຸຍງານລະຕໍ່ເລີຍເນາະ. ເອົານ້ຳໃຫ້ທາງອ້າຍເພິ່ນກ່ອນເນາະ. ຂອບໃຈຫຼາຍໆ ໂດຍ ໂດຍ. ໂທ້ ງາມອີ່ຫຼີເສົາເນາະ. ເອົາ ໂດຍ ໂດຍ ໂດຍ. ໂອ້ ຄັກອີ່ຫຼີເນາະ. ສົມມາຊ່າງເນາະ ຈັບມືດຽວໄປກໍໄດ້. ຂອບໃຈທີມງານ. ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງຈ້ະ. ມື້ອື່ນນີ້ກະຢ້ານບໍ່ແລ້ວເນາະ ກົບນີ້ກະເນາະ. ບໍ່ ແຜນການຊິຄ່ອຍຫັນກົບໃໝ່ ຈຳນວນທີ່ວ່າຊິ ອໍ ຈຳນວນທີ່ເຮົາຊິບາກເສົາຂຶ້ນ ແມ່ນໆ ນັ້ນກ່ອນເນາະ. ແລ້ວກໍຊິຍໍ ແລ້ວກໍໃຫ້ໄດ້ເປັນເຮືອນ ແລ້ວກໍ ໂດຍ ໂດຍ ເຮັດ ມັນກໍມີນະ ມີກຳລັງໃຈເຮັດແລ້ວບັດນີ້. ແມ່ນໆ ຄັນຕັ້ງທະເລີດໃຫ້ໄດ້. ແມ່ນ. ຍັງບໍ່ເຫັນວີ່ແວວນີ້. ແນວໃດຊະ ໄອ້ພໍ່ ອັນວ່າທີ່ວ່າເຮືອນນີ້ຊິຍ້າຍໄປໄວ້ພຸ້ນບໍ່ ຫຼືວ່າຊິເອົາໝ່ອງແຈນັ້ນເຮືອນນະ? ອໍ ໝ່ອງທີ່ປັບດິນໄວ້ຫັ້ນບໍ່? ບໍ່ ແຕ່ວ່າຄັນເອົາຈຸດນີ້ນີ້ກໍງາມເຮືອນ ເພາະວ່າມັນຢູ່ຕົງກາງເລີຍ ບໍ່ພາງນັ້ນຂອບເລີຍກໍບໍ່ຢາກຄັກປານໃດແລ້ວເນາະ. ຢາກໃຫ້ມັນຄວາມກະຊີກນີ້ຢູ່ ຮະ ຢ່າໄປພຸ້ນ ບໍ່ຢາກໃຫ້ມັນກວມ. ມັນບໍ່ງາມ. ຢ່າວ່າເຮົາເອົາລົດຖອກລົດໄຖມາປັບອີ່ຫຍັງກວດອັນນັ້ນເບິດແລ້ວກະ ກໍໄດ້ ກໍໄດ້. ແຕ່ວ່າບໍ່ມີລົດໄຖລົດອີ່ຫຍັງ. ຄັນວ່າ ບໍ່ ໃຫ້ຫັ້ນເຮັດເຮືອນ ທີມງານຊິກວດ. ຄັນເຮັດເຮືອນມັນຕ້ອງປັບຢູ່ແລ້ວ ໜ້າດິນແຖວນີ້ນະ. ໃຫ້ມັນງາມເນາະ. ແມ່ນ ມັນຕ້ອງເຮັດໃຫ້ມັນງາມ ມັນລະອຽດຈັບເຈືອແລ້ວອະ. ຄວາມໝາຍທຳທີມງານ ຢາກເຮັດໃຫ້ມັນງາມແມ່ນບໍ່? ແມ່ນໆ ຢາກໃຫ້ຄົນອື່ນມາເບິ່ງ ໂອ້ ງາມຫັ້ນນະ. ແມ່ນ ນີ້ເຂົາງ່າຍປະ ກໍແມ່ນຂອງເຂົາຢູ່ແລ້ວ ຢາກເຮັດໃຫ້ມັນງາມ. ຢາກເຮັດໃຫ້ ຢາກໄດ້ງານ ບໍ່ມີງານ. ໂອ້ ແລ້ວທີມງານກໍ ທີມງານເຂົາຊິຊ່ວຍຢູ່ດອກເລັກນ້ອຍ ປັບດິນ. ປັບກໍບໍ່ແພງດອກ ປະມານ ປະມານ ລົດພອດມາຕອນແລງນີ້ ຢາກກໍຄັນວ່ານັ້ນກໍ ມັນກໍທູເລີຍ. ໂດຍ ທາງພໍ່ກັບແມ່ເພິ່ນ ປັບ ຂຸດປັບເອົາແລ້ວເນາະ. ແມ່ນໆ ໂອ້ ໄປປັບສຸດເລີຍແຫຼະ ຄັນປັບນີ້. ເອົາອອກໄປເລີຍໄດ໋ນີ້. ເອົ້າ ຄົນປັບເນາະ. ຕ້ອງເອົາອອກເບິດໄດ໋ແມ່. ອອກບໍ່ໄດ້ ຕໍ່ພົງຕໍ່ພ້າວແຖວນີ້ ກັນໄດ້ປັບເດ້. ໂອ້ ກົກບັກຍົມກໍຕັດແລ້ວເນາະ. ຕັດມື້ເຊົ້ານີ້ບໍ່? ວານນີ້ເນາະ. ກໍແລ້ວແຕ່ທາງແມ່ເພິ່ນມັກ ມັກໝ່ອງໃດກໍເອົາຕາມໃຈ ປຸກເຮືອນຕາມໃຈຜູ້ຢູ່ຫັ້ນແຫຼະເນາະ. ຄັນທາງແມ່ມັກໝ່ອງນັ້ນກະປຸກໝ່ອງນັ້ນ. ໃຈຂ້ອຍຢາກໃຫ້ປັບແຫຼະ. ແມ່ນ ແມ່ນ ປັບ ດິນນີ້ຕ້ອງໄດ້ປັບ. ເພາະວ່າພວກຂ້ອຍກະ ຄັນບໍ່ປັບມັນກະ ບາງເທື່ອກະເຊົາຊິໄດ້ຂຸດ. ແມ່ນ. ມູນ ແມ່ນບໍ່? ແມ່ນ. ຊິໄດ້ມູນກໍຊິໄດ້ຂຸດ. ໂຕຂຸດ ໂຕບໍ່ຂຸດໄດ້ເນາະ. ໂຕຂຸດ ໂຕມູນນັ້ນລະ ຢູ່ຫັ້ນລະ. ໂດຍ. ໃຫ້ມັນພຽງເດ້. ແມ່ນ. ໃຫ້ພຽງກັບເສົານີ້ເດ້ ເສົາທີ່ຈະເອົາມາ. ເພາະວ່າແຕ່ລະຫຼັງທີ່ເຄີຍເຮັດຜ່ານມາກໍມີແຕ່ປັບທຸກໝ່ອງເລີຍ. ອັນໝ່ອງນີ້ມັນກໍຕ້ອງໄດ້ປັບຢູ່ແລ້ວ ໝ່ອງນີ້ນະ. ຖ້າເປັນໄປໄດ້ກໍຄືຢ່າວ່າ ຄືຕົວນີ້ອອກ. ບໍ່ ແບບວ່າຄັນນັ້ນນະ ຫາຄົນໃນບ້ານນີ້ຕັດເສົາເຮືອນນີ້ຍົກຍ້າຍໄປທາງນັ້ນ ຫາໝ່ອງຕັ້ງໝ່ອງໃໝ່ຫັ້ນນະ ຫຼືວ່າເອົາມາໄວ້ແຈນີ້ກ່ອນກໍໄດ້. ບໍ່ໄດ້ບໍ່? ຕັດໄດ້ ໃສ່ໄມ້ລຸງ. ແມ່ນ ໃສ່ໄມ້ໃສ່ຫຍັງກ່ອນເດ້. ຄັນບໍ່ໃສ່ໄມ້ມັນກໍຈົບ. ຮຽບຮ້ອຍເລີຍຕິ. ຕັດໃສ່ເຄິ່ງກາງເດ້ ເຮົາໃສ່ໄມ້ເຄິ່ງກາງ ເຮົາກໍເອົາໄດ້ຢູ່. ກໍດີຄືກັນນະ ດີຄືກັນເນາະ. ເຮົາຍັງຢູ່ຄືເກົ່າເດ້ ເຮົາຍັງຢູ່ຄືເກົ່າເດ້. ໂດຍ. ເຂົາເຈົ້າກໍຈຸນັ້ນກໍແມ່ນຢູ່ແລ້ວ ເຮົາກໍຢູ່ ແຕ່ວ່າຢາກເຮັດໃຫ້ມັນງາມ ຄືທີມງານວ່າລະ. ແມ່ນ. ຈະໄດ້ປັບໃຫ້ມັນລະອຽດຫັ້ນນະ. ເຮືອນນ້ອຍນີ້ກໍມ້າງ ມ້າງໄດ້ຢູ່ນີ້ ສານນີ້ມ້າງ. ແຕ່ວ່ານີ້ບໍ່ມ້າງເນາະ. ເອົາໄວ້ຫຍັງ ມັນຫ່າງເບິດແຫຼະ. ເອົາໄວ້ເຮັດເຮືອນໄຟ ເຮືອນໄຟຍ້າຍໄປແລ້ວກໍຍ້າຍກັບມາ. ບໍ່ແລ້ວ ຍ້າຍໄປເບິດຫຼັງນີ້ແລ້ວ. ໂອ້ຍ ເຮັດເຮືອນໄຟນີ້ ກະພາກເຈົ້າມັນກໍໄໝ້ເບິດແລ້ວລະນີ້. ຍ້າຍກໍຍ້າຍເລີຍ ທຳນີ້ຄື ກະທ່ານວ່າທາງແມ່ເພິ່ນມັກໝ່ອງນັ້ນ ກະມີແຕ່ວ່າເຮັດໝ່ອງນັ້ນຫັ້ນແຫຼະ. ແລ້ວແຕ່ທາງແມ່ເພິ່ນ. ຄັນດວງຍາວມັນກໍໄດ້ ລົງໄປຈັ່ງຊີ້ເກົ້າ ໄປນີ້ ໂອ້ ຢູ່ດີໆກໍຫັກບາດນີ້. ໂອ້ຍ ຍັງບໍ່ທັນໄດ້ກິນໝາກສຸກຊ້ຳເນາະ ລົງກ່ອນແລ້ວ. ໂອ້ຍ ຍັງ ເດ້ນະ ຢູ່ດີໆກໍລົງອັນນີ້ເນາະ. ໂອ້ ບາດເພິ່ນຊິລົງກໍລົງບາດດຽວນີ້ເນາະ. ໂອ້ ສົງໄສໜັກໝາກ ສົງໄສໜັກໝາກ. ໂອ້ ກຳລັງເປັນໝາກລົກເລີຍເນາະ. ໂອ້ຍ ເສຍດາຍເດ້. ເປັນໝາກເຕັມຢູ່. ບໍ່ຍາກບັກເລີຍບາດນີ້ເນາະ. ໂອ້ຍ ສຸກແລ້ວບໍ່ນີ້ນະ? ຂ້ອຍກະວ່າຍັງຊິຕັດຮາກມັນຢູ່. ໂອ້ຍ ນີ້ສະບາຍແລ້ວ. ກຳລັງຊິສຸກເນາະ. ເຂົາບັກໃຫ້ກ່ອນເນາະ. ແມ່ນ. ເປັນຕົ້ນຂອງແມ່ບໍ່ນີ້? ໂດຍ. ບໍ່ບັກແນວໃດຜູ້ ມັນໝຸ່ນບໍ່ໄດ້ ມັນໜັກໝາກແລ້ວນັ້ນນະ. ໝາກແລ້ວ. ຢູ່ດີໆກໍລົງເອງເນາະ. ລົງເອງ. ເກືອບໄປແລ້ວ. ມັນໃຫ້ແມ່ປູກເຮືອນສະບາຍ. ໂດຍ. ວັດໄລຊົມໂຍໃຫ້. ນີ້ໝ່ອງນີ້ມັນກໍຕ້ອງໄດ້ປັບໄດ້ຫຍັງຢູ່ແລ້ວໝ່ອງນີ້. ເດ້ຂະນີ້ລູກ. ຂຸດປັບແຕ່ເຊົ້ານີ້ບໍ່ນີ້ນະ? ໂດຍ. ຄືເຮັດຄັນຄູໄວ້ໃນຫັ້ນແມ່? ບໍ່ ຂອບ ຂອບໃຫ້ມັນພຽງ. ໂອ້ ເຮັດໃຫ້ມັນພຽງ. ໂດຍ. ຂຸດເທື່ອລະໜ້ອຍ ເທື່ອລະໜ້ອຍ. ເພື່ອຊິປັບ ພຽງນີ້ບໍ່ໄດ້ແມ່ນນ້ອຍ ບໍ່ໄດ້ນ້ອຍໆເດ້ນີ້. ບໍ່ແມ່ນນ້ອຍໆ. ຫຼາຍມື້ຢູ່ເດ້ນີ້. ຫຼາຍມື້ແລ້ວລູກເອີຍ. ພໍດີແລ້ວເຮືອນກ່ອນ. ໂອ້ ມັນດອກເບິດແລ້ວນີ້ເນາະ. ດອກແລ້ວ. ບໍ່ບັກມັນກໍໄປ. ຢູ່ດີໆກໍໄປເອງພີ່ນ້ອງ. ມີແຕ່ເອົາຈັກມາຕັດມາຫຍັງຫັ້ນແຫຼະ ມັນຢູ່ທາງພາກຂອງເພິ່ນເນາະ. ໂດຍ. ຫຼືວ່າເອົາປະໄວ້ໃນນີ້ກ່ອນບໍ່ ໄວ້ກິນໝາກກ່ອນບໍ່? ມັນກໍຫ່ຽວໄປແລ້ວຕິ. ກໍຫ່ຽວແລ້ວໝາກ. ມີແຕ່ວ່າຕັດຖິ້ມແລ້ວລະ. ຕັດຖິ້ມແລ້ວລູກ. ໃຊ້ໄດ້ຢູ່ບໍ່ຈັກ? ບໍ່ຈັກນຳເຂົາຜູ້ຈັກ. ຈັກ ແມ່ຍັງບໍ່ຈັກຄືກັນ. ເອົາ ດຽວບໍ່ໄດ້ເລື່ອງຈັກນີ້ກໍພໍໄດ້ຢູ່ພີ່ນ້ອງເອີຍ. ດຽວຊິຕັດໃຫ້ລະ. ຕັດໃຫ້ເນາະ ລູກເອີຍ. ໂດຍ. ພໍອັນບໍ່ແມ່ນເບິ່ງມັນແກ່ແລ້ວບໍ່ຊ່ວຍ. ໂອ້ຍ ດອກ ເນາະ. ໂອ້ ໜັກມາກນີ້ເດ້ນີ້ ລົງມານີ້. ຊ່ຳຊິກິນຊຸເຈົ້າບັດນີ້ ກິນ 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 ປິດເອົາ. ຍັງອ່ອນ. ແຕ່ວ່າໝ່ອງນີ້ນີ້ມ້າງອອກໄດ້ເນາະ ໝ່ອງນີ້ເນາະ. ມ້າງອອກໄດ້. ເປັນໝ່ອງນອນຂອງໃຜໝ່ອງນີ້ນະ? ໝ່ອງລະພອນຄຳ. ເພິ່ນນອນຢູ່ໝ່ອງນີ້ຕິ? ບໍ່ເປັນນອນແລ້ວນະນີ້ ມັນຮົ່ວເບິດລະ. ໂດຍ. ບໍ່ໄດ້ຮົ່ວແຮງນະ ມັນບໍ່ມີຫຼັງຄາມຸງເລີຍນີ້ເນາະ. ມັນບໍ່ໄດ້ຮົ່ວຈັກທີແລ້ວນີ້ນະ ມັນບໍ່ມີຮອດແນວມຸງ. ບໍ່ມີແນວມຸງເລີຍ. ມີແຕ່ກາບໝາກພ້າວ. ເອົາກາບໝາກພ້າວບໍ່ມຸງ? ແມ່ນແລ້ວລູກ ບໍ່ແມ່ນຫຍ້ານະ ກາບໝາກພ້າວ. ກາບໝາກພ້າວ ໃບໝາກພ້າວນີ້ເນາະ. ໂດຍ. ເຮົາລະວ່າໄອ້ຫຍ້າເດ້. ບໍ່ແມ່ນຫຍ້າແນ່ ໃສ່ມັນບໍ່ແມ່ນ. ນ້ອງພອນກັບນ້ອງດຳເພິ່ນໄປຫາໜໍ່ໄມ້ບໍ່? ໂດຍ ໄປຫາໜໍ່ໄມ້. ວ່າຖ້າອ້າຍມາຈັກໜ້ອຍ ອ້າຍກິນ. ໂດຍ ໂດຍ. ໂອ້ຍເນາະ ບໍ່ຢູ່ບໍ່ເຊົາ ມີແຕ່ໄປກໍໄປເນາະ ທາງນັ້ນກະ. ຂອບໃຈ. ໂດຍ. ຊິມາໃຫ້ທີມງານເພິ່ນດຸດໃຫ້. ຈຶ່ງວ່າຖາມເບິ່ງໃນທີມງານກ່ອນ ງົບຍັງເຫຼືອຢູ່ບໍ່ເນາະ. ໂດຍ. ຄັນນັ້ນກໍດັນແລ້ວໝ່ອງ ວາງເດ້ ມັນຫຼົມນະ ໄມ້ມັນຫຼົມນະ ຄືຊິວາງແຈ້ງ. ມີແຕ່ວ່າຄັນອັນນັ້ນນະກະ ໝ່ອງນ້ອງໄອ້ພອນຄຳເພິ່ນນອນນີ້ ມີແຕ່ມ້າງອອກໂລດໝ່ອງນີ້. ຊານນີ້ກໍມ້າງ. ມ້າງອອກເບິດໂລດຊານນະ. ແລ້ວກໍໄມ້ຕົວນັ້ນກໍຕັດ ແລ້ວກໍແລ້ວ ແລ້ວມັນກໍ ໂດຍ ເຕີບເລີຍເດ້. ບໍ່ຍາກນັ້ນນະ ລົ້ມໃຫ້ເລີຍ ຕັດ. ສະບາຍຕິ ສະບາຍກິນ. ໂດຍ. ໝາກກໍໝາກດອກ. ແບ້ກໍກິນບໍ່ນະ ເນາະ. ໂອ້ຍ ຍັງໜ້ອຍໜຶ່ງ ຄັນ ເຂົາຂຶ້ນແລ້ວເດ້ ກິນນີ້ ກິນນີ້ຈັກໜ້ອຍເຕັມຢູ່ໄດ້ໃນຫັ້ນນະ. ໂອ້ ບັກໄທເລີກຂຶ້ນ ເອົາ ຢ່າຂຶ້ນ ຢ່າຂຶ້ນລູກ ຢ່າຂຶ້ນ. ຢູ່ດີໆຫັກອວບລົງ. ໂອ້ຍເນາະ ໂຊວ່າຈະກົກເຮືອນ ມັນຍາກນຳກົກຕົວນີ້ແລ້ວ ໃຜກໍໃຫ້ບັກມາ ຊິລົ້ມເອງນະ. ໃຜກໍບໍ່ໃຫ້ບັກບໍ່? ບໍ່ ເຂົາໃຫ້ບັກຢູ່. ກໍດຽວວ່າໃຜບໍ່ໃຫ້ບັກແລ້ວ ບັກ ມັນຍາກມັນຊາ ຖຽງໄປຖຽງກັນມາ ຜູ້ໜຶ່ງໃຫ້ບັກ ບໍ່ໃຫ້ບັກ ລົ້ມເອງຊະ. ສະບາຍ. ມັນມີເຈົ້າຂອງເນາະ. ດຽວມັນລົກອັນນີ້ເນາະ ເສຍຫຼາຍແລ້ວບໍ່? ບໍ່ ດີແລ້ວມັນຫັກກ່ອນນະ ກ່ອນໄອ້ຍົກເຮືອນນະ. ຊັ້ນໂລດ ໂອ້ຍ ຫາມາ ຄືວ່າແຫຼະ ມັນອຽງໄປທາງນັ້ນຢູ່ເນາະ ບໍ່ມາດອກທາງນີ້. ຍັງດີແຕ່ເຮືອນລາວບໍ່ຢູ່ໃກ້ເນາະ. ໂດຍ. ຄັນເຮືອນລາວຢູ່ໃກ້ ເປັນໂທດເປັນໜີ້ອີກໄດ໋ນີ້ເນາະ. ໂອ້ ແມ່ນບໍ່? ບໍ່ໄດ້ເປັນໂທດດອກ. ບໍ່ໄດ້ເປັນບໍ່? ບໍ່ເປັນ. ຢ້ານວ່າຕົ້ນໄມ້ເຮົາຫັກທັບເຮືອນ. ບໍ່ແມ່ນຕົ້ນໄມ້ອີ່ຫຼີ ບໍ່ແມ່ນຕົ້ນໄມ້ເຮົາອີ່ຫຼີລູກເອີຍ. ບໍ່ແມ່ນບໍ່? ສົມມຸດວ່າຕົ້ນໄມ້ເຮົາເອງນີ້ ເຮົາເປັນໂທດບໍ່? ບໍ່ເປັນໂທດດອກ ໄມ້ລົ້ມ ບໍ່ແມ່ນເຮົາ. ໂອ້ ເບິ່ງຕົ້ນໄມ້ເຮົາເນາະ. ເປັນໂທດແລ້ວ. ເປັນໂທດໄດ໋ແມ່. ເປັນໂທດ. ເຈົ້າປູກເນາະ ເຈົ້າປູກຕົ້ນໄມ້ໃຫຍ່ຢູ່ກາງບ້ານ ເຈົ້າເປັນໂທດໄດ໋. ນີ້ເດ້ ຄືນີ້ຫັ້ນ ລົ້ມທັບເຮືອນ. ເປັນໂທດແລ້ວຄັນ ລົ້ມ ໂອ້ ລົ້ມທັບເຮືອນເຈົ້າກໍຂອງເຈົ້າເອງ ກໍເຈົ້າກໍເປັນໂທດເອງຫັ້ນແຫຼະ. ບໍ່ແມ່ນຂອງເອງນີ້ ນີ້ຂອງເຂົາ ບໍ່ແມ່ນຂອງເອງ ແຕ່ຢູ່ໃນດິນເຈົ້າ. ດິນພໍ່ຕູ້ແຕ່ກີ້. ບໍ່ ດຽວນີ້ເປັນດິນເຈົ້າບໍ່ ທີ່ຊິປຸກເຮືອນກໍແມ່ນເບິດ ແຕ່ວ່ານີ້ ໂດຍ ຫາກກົກພ້າວບໍ່ເປັນຫຍັງແຕ່ວ່າເນາະ. ມັນກໍຫັກໄປປະເດີນເນາະ ເນາະ ມັນມີແນວເຈາະແນວຫຍັງເນາະ. ອັນຫັກກະອັນຊິດອມເມື່ອກີ້ຂອງແມ່ຊິຕິເນາະ. ໂອ້ຍ ມັນລົມພັດ ຈັກມັນຊິໄປທາງໃດລະ. ເຂົາກໍຍາວຕະລະ. ໂອ້ ລົມມັນພັດໄປພັດມາ ໂອ້ ສູງອີ່ຫຼີເນາະ. ມັນແຮງ ເພາະຕົວໃດມັນຢູ່ໃກ້ເຮືອນນະກະພະຍາຍາມຕັດອອກຫັ້ນແຫຼະ. ໂອ້ ເພິ່ນຢາກໄດ້ເງິນ ເພິ່ນວ່າຂໍຕັດ ຂໍຕັດແລ້ວເດ້ ໄມ້ອັນນີ້ ຂອງຂາວນີ້ເດ້. ເພິ່ນຢາກໄດ້ຈັກພັນນະ? ເພິ່ນຢາກໄດ້ວ່າ 500,000 ຕົ້ນໜຶ່ງ 500,000. ຕົ້ນ 500,000 ພຸ້ນ. ໂອ້ ຂໍແລ້ວເດ້ ໄປຂໍແລ້ວແມ່ ໄປຂໍແລ້ວເດ້. ບັດຕອນເພິ່ນປູກນີ້ ເພິ່ນມາປູກແລ້ວເພິ່ນເສຍເງິນໃຫ້ເຈົ້າບໍ່ຊະ? ບໍ່ ແຕ່ກີ້ລະດິນເຂົາຢູ່ ດິນມູນ. ດິນມູນ. ໂດຍ ແລ້ວກໍອາຍເພິ່ນຢູ່. ແຕ່ກີ້ຫັ້ນອາຍເພິ່ນ. ປູກດິນເຮົາເອງ ຊິຕັດຖິ້ມກໍເສຍເງິນເນາະ. ໂອ້ ອະໄລ ຂະມັງຄືກັນແຫຼະ ໃນນີ້ກໍ ເປັນດິນປັນກັນ. ຜູ້ໃດຢູ່ແລ້ວກໍຜູ້ນັ້ນເປັນເຈົ້າຂອງເລີຍ ເນາະ. ດິນບໍ່ມີຫວງຫ້າມເດ້ແຕ່ກ່ອນເດ້. ແລ້ວຊຸມື້ນີ້ດິນຈອງໃຜຈອງມັນ. ໂດຍ ໃຜເອົາມັນ. ແລ້ວໝູ່ວ່າ ອັນກົກໝາກພ້າວເກີດກ່ອນ ຫຼືວ່າເຮືອນເກີດກ່ອນ ໝູ່ວ່າບໍ່ໃຫ້ບັກ ບໍ່ໃຫ້ບັກ ກໍຢາກໄດ້ເງິນວ່າ. ເອົາ ເຮັດແນວໃດຊະ ກົກພ້າວ ແຕ່ກົກພ້າວເກີດ ບັດຄົນທີ່ຫາເງິນຫາຄຳກໍຍັງບໍ່ທັນເກີດເນາະ. ຄັນໄປເວົ້າແນວນັ້ນ ມັນກໍຊິບໍ່ໄດ້ເຮືອນຊານຈັກເທື່ອແລ້ວເນາະ. ໂອ້ ບໍ່ໃຫ້ບັກແລ້ວກໍແລ້ວ ຢ່າມັນ ບ້ານນອກວ່າຊັ້ນແຫຼະ. ແຕ່ວ່າກົກພ້າວຫຼາຍເນາະ ທາງນີ້ເນາະ. ໂອ້ຍ ເຂົາພັນກອງ ໂອ້ຍ ແຖວນີ້ແມ່ນເບິດແຖວນີ້ເນາະ. ແມ່ນ ເພິ່ນຕັດຫວ່າງໄອ້ຊ່ວງເອົາໄຟເຂົ້ານີ້ບໍ່ນີ້ນະ? ໄຟເຂົ້າ ເຂົາບັກ ເຂົາບໍ່ໄດ້ເຈາະ. ບັດເພິ່ນຕັດຕອນໄຟເຂົ້ານີ້ ເພິ່ນເສຍເງິນໃຫ້ບໍ່? ບໍ່ ເຂົາບໍ່ເສຍ ເຂົາຕັດເລີຍ ຕັດເລີຍ. ນີ້ເປັນໝູ່ວ່າຫຍັງ. ອັນນີ້ມັນໃກ້ໆ ໄດ້ລັກໄຟແດ່ ມັນວ່າໃກ້ແລ້ວ ແຕ່ລັກໄຟ. ໃຫ້ບັກ ໂດຍ ໂດຍ ໃຫ້ບັກ ຢ່າ ຢາກບັກໂຕບໍ່ມີເງິນ ແມ່ບໍ່ມີເງິນ. ຄັນວ່າມີເງິນໃຫ້ເພິ່ນນະ ເພິ່ນໃຫ້ບັກ ໃຫ້ບັກ. ເພິ່ນຢູ່ໃສ ເຈົ້າຂອງເພິ່ນ? ອັນເຈົ້າຂອງຢູ່ເໜືອພຸ້ນແຫຼະ ລູກ ຢູ່ ລູກລຸງເປັນເຈົ້າຂອງ ຢູ່ເໜືອພຸ້ນ? ບໍ່ ແຖວບ້ານນີ້. ອໍ ຢູ່ໃນບ້ານນີ້ບໍ່? ໂດຍ. ອໍ ກໍດຽວວ່າຢູ່ເໜືອ ຢູ່ຊາຍແດນເຊໂປນ. ບ້ານນີ້ລະເອີຍເນາະ. ອໍ ດຽວວ່າຢູ່ ລູກລຸງ ກໍດຽວວ່າຢູ່ເຊໂປນເໜືອພຸ້ນຢູ່. ອໍ ຕັດຖິ້ມແລ້ວກໍບອກວ່າມັນຕາຍ. ນີ້ຕາລາວເຫັນ ລາວກໍຫາຍໃຈ ຕາລາວເຫັນ ລາວກໍຫາຍ. ຕາລາວເຫັນຢູ່ນີ້ເນາະ ລາວກໍຫາຍແລ້ວນີ້. ອໍ ປ່ອຍໃຫ້ນາງນັ່ງຫຼິ້ນນ້ຳຢູ່ຫັ້ນຜູ້ດຽວໄດ້ບໍ່? ແມ່ໄປອະນາໄມແລ້ວ ແມ່ໄປຢູ່ຂຸດດິນນັ້ນເດ້. ໂທ້ ເນາະ ເຮັດຄັກກະດີນີ້. ໂອ້ຍ ຈີ້ ຄັນຂ້ອຍຈີ້ກ້ອງໄປໄດ້ ຂ້ອຍຊິຈີ້ໃຫ້ເບິ່ງຢູ່ນີ້. ເນາະ ບໍ່ໄຫ້ບໍ່ຮ້ອງ ຢູ່ຜູ້ດຽວແຂ່ງແດດຢູ່ຫະ. ຄືບໍ່ເອົາເຂົ້າຮົ່ມພີ້ແມ່? ເອົາໃຫ້ເພິ່ນຢູ່ຮົ່ມແດ່ ຫົວເຫຼືອມມາເມົາຢູ່ເນາະ ເປັນໄຂ້ນະຫາ ເອົາເພິ່ນເຂົ້າຮົ່ມແດ່. ໂທ້ ໂອ້ຍ ຍັງດີແຕ່ອັນ ຍັງດີແຕ່ວ່າ ອໍ ຜູກຂຶ້ນໄປແລ້ວ ລົງແມ່ ຕົກນະຫາ. ໂອ້ ຮຽບຮ້ອຍແລ້ວນະຫາ. ເນາະ ຍັງດີແຕ່ເດັກນ້ອຍບໍ່ຢູ່ຫັ້ນກີ້ນີ້. ເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະພີ່ນ້ອງ. ສຳລັບຄລິບນີ້ກໍລ່ຳລາແດ່ເດີພີ່ນ້ອງເດີ. ສຳບາຍດີ.